ບົດຫັດແຕ່ງຕົວຈິງ ອະທິບາຍ ແລະ ພິສູດຄຳເວົ້າທີ່ວ່າ ຄົນເຮົາຈະຮ້າຍ ຫຼື ດີ ບໍ່ແມ່ນມີມາແຕ່ເກີດ, ແຕ່ກຳເນີດມາຈາກການສຶກສາ. ທຸກສິ່ງທຸກຢ່າງທີ່ດຳລົງຊີວິດຢູ່ບົນໜ້າໂລກນີ້ ຍ່ອມມີການປ່ຽນແປງໄປຕາມການເວລາ. ເມື່ອເກີດຂຶ້ນມາແລ້ວຈະມີຄວາມຮູ້ຄວາມສາມາດ, ຄວາມສະຫຼາດຫຼັກແຫຼມນັ້ນເປັນໄປບໍ່ໄດ້. ຖ້າຢາກໃຫ້ໄດ້ ແລະ ບັນລຸຜົນສຳເລັດຈະຕ້ອງອາໄສການສຶກສາ. ດັ່ງນັ້ນຈຶ່ງສອດຄ່ອງກັບຄຳເວົ້າທີ່ວ່າ ຄົນຈະຮ້າຍ ຫຼື ດີ ບໍ່ແມ່ນມີມາແຕ່ເກີດ, ແຕ່ກຳເນີດມາຈາກການສຶກສາ. ຄົນເຮົາເກີດມາຈະເປັນຄົນດີ ຫຼື ຄົນຮ້າຍນັ້ນ ມັນບໍ່ແມ່ນມີມາແຕ່ກຳເນີດ, ເພາະວ່າຄົນເຮົາເກີດມາຈາກທ້ອງແມ່ ແມ່ນບໍ່ທັນຮູ້ຈັກຫຍັງ. ມັນປຽບເໝືອນກັບເຈ້ຍສີຂາວໃບໜຶ່ງ ທີ່ຍັງບໍ່ທັນຈົດແຕ້ມຫຍັງໃສ່. ຖ້າພວກເຮົາເອົາໝຶກສີດຳມາຢອດໃສ່ ມັນກໍຈະກາຍເປັນສີດຳ. ນີ້ມັນກໍບໍ່ຕ່າງຫຍັງກັບຄົນເຮົາ. ເມື່ອສຶກສາຄວາມດີໃຫ້ພວກເຂົາ ກໍຈະກາຍເປັນຄົນດີ. ກົງກັນຂ້າມ, ຖ້າພວກເຮົາສຶກສາຄວາມບໍ່ດີໃຫ້ເຂົາ ກໍຈະກາຍເປັນຄົນທີ່ບໍ່ດີ. ນີ້ກໍສະແດງໃຫ້ເຮົາເຫັນວ່າ ຄົນຈະຮ້າຍ ຫຼື ດີ ແມ່ນຍ້ອນກຳເນີດມາຈາກການສຶກສາ. ເພາະວ່າການສຶກສາດີ ມັນປຽບເໝືອນທວນໄຟທີ່ເຍືອງທາງໃຫ້ແກ່ຄົນເຮົາ ກໍຄືປະເທດຊາດໄປສູ່ຄວາມຈະເລີນກ້າວໜ້າ. ບໍ່ພຽງແຕ່ເທົ່ານັ້ນ, ການສຶກສາມັນຍັງສ້າງໃຫ້ຄົນເຮົາກະທຳແຕ່ສິ່ງດີໆ, ເພາະວ່າຄວາມດີມັນແມ່ນສິ່ງປະເສີດ ເລີດລ້ຳກວ່າເພັດນິນຈິນດາທີ່ປະດັບເອໃຫ້ສະຫງ່າລາສີ, ມີຈິດໃຈປອດໃສຂາວສະອາດ, ເປັນຄົນທີ່ເຄົາລົບນັບຖືຂອງຄົນອື່ນ. ການກະທຳດັ່ງກ່າວເຖິງຈະຕົກຢູ່ແຫ່ງຫົນໃດກໍຍັງມີຄົນຄິດຮອດຄິດເຖິງ, ດັ່ງຄຳສຸພາສິດທີ່ວ່າ ຄວາມດີຕົກນ້ຳບໍ່ໄຫຼ, ຕົກໄຟບໍ່ໄໝ້. ນີ້ກໍສະແດງໃຫ້ເຫັນວ່າຄວາມດີມັນເກີດມາຈາກການສຶກສາທີ່ດີ. ນອກຈາກທີ່ກ່າວມານັ້ນຍັງບໍ່ທັນພຽງພໍ. ເມື່ອເວົ້າເຖິງຄວາມຊົ່ວແລ້ວມັນກໍປາສະຈາກບໍ່ໄດ້, ເພາະວ່າຄວາມດີ ແລະ ຄວາມຊົ່ວມີຢູ່ຄຽງຄູ່ກັນໄປ. ແຕ່ວ່າຄວາມດີມັນສ້າງໄດ້ບໍ່ງ່າຍປານໃດ, ສ່ວນຄວາມຊົ່ວນັ້ນສ້າງຂຶ້ນໄດ້ຢ່າງງ່າຍດາຍ. ດັ່ງນັ້ນ ເຮົາເກີດມາເປັນຄົນພຽງຊາດດຽວ, ຕ້ອງສ້າງຄວາມດີເອົາໄວ້, ເພາະມັນຈະຊ່ວຍໃຫ້ເຮົາມີຄວາມສຸກ, ຄວາມສະບາຍ, ເຮັດໃຫ້ຄົນອື່ນເຄົາລົບນັບຖື ແລະ ຮັກແພງ. ກົງກັນຂ້າມ, ພວກນາຍທຶນຍັງໃຊ້ຄຳເວົ້າປິດຫູປິດຕາປະຊາຊົນຊາວຜູ້ອອກແຮງງານ. ພວກມັນເວົ້າວ່າ ຄົນເຮົາຈະຮັ່ງມີ ຫຼື ທຸກຍາກ ແມ່ນຂຶ້ນກັບໂຊກຊະຕາ. ຕໍ່ກັບຄຳເວົ້າດັ່ງກ່າວມານີ້ແມ່ນຜິດພາດທີ່ສຸດ, ເພາະວ່າໂຊກຊະຕາຂອງຄົນເຮົາມັນແມ່ນມັນສະໝອງ ແລະ ສອງມືເປັນຜູ້ກະທຳ ແລະ ກຳນົດເອົາ, ພ້ອມທັງຕັດສິນ. ສະນັ້ນ ຖ້າພວກເຮົາຢາກຮັ່ງມີ, ເປັນຄົນມີຄວາມຮູ້ຄວາມສະຫຼາດ, ກໍຕ້ອງໄດ້ອົດທົນພາກພຽນຮ່ຳຮຽນ ເພື່ອໃຫ້ຕົນມີວິຊາອາຊີບອັນສູງສົ່ງ. ບໍ່ພຽງແຕ່ເທົ່ານັ້ນ, ການສຶກສາບໍ່ໄດ້ຈຳແນກເຊື້ອຊາດ, ຜິວພັນ, ບໍ່ແມ່ນສິ່ງຕັດສິນຄວາມດີຄວາມຮ້າຍຂອງຄົນເຮົາ. ມັນຂຶ້ນກັບຄົນເຮົາຕັດສິນເອງ, ເປັນຕົ້ນວ່າ ບາງຄົນເກີດໃນຕະກຸນທີ່ດີ ກາຍເປັນນັກເລງອັນຕະພານກໍມີ ເຊັ່ນວ່າ ບຸນອູ້ມ ຜູ້ມີ ນໍສະຫວັນ ແລະ ບຸກຄົນອື່ນໆ. ຈຳພວກຄົນທີ່ກ່າວມານີ້ແມ່ນໄດ້ສຶກສາຈາກພວກຄົນບໍ່ດີ ກໍຄືພວກຈັກກະພັດຕ່າງດ້າວ. ບໍ່ພຽງແຕ່ເທົ່ານັ້ນ, ຜູ້ເກີດໃນຕະກຸນຊາວຜູ້ອອກແຮງງານກໍສາມາດກາຍເປັນຜູ້ນຳທີ່ດີເລີດ ເຊັ່ນ ທ່ານໄກສອນ ພົມວິຫານ, ພໍ່ເປັນຄູ, ແມ່ເປັນສາມັນຊົນທຳມະດາ, ທ່ານກໍຍັງກາຍເປັນບິດາແຫ່ງການປະຕິວັດຂອງປະຊາຊົນລາວ. ນອກຈາກນັ້ນ, ຜູ້ເກີດໃນຕະກຸນສັກດິນາ ເມື່ອໄດ້ຮັບການສຶກສາທີ່ດີ ກໍຍັງກາຍເປັນນັກປະຕິວັດຂອງຊົນຊັ້ນຊາວຜູ້ອອກແຮງງານໄດ້. ມັນບໍ່ກ່ຽວກັບວົງຕະກຸນ, ຊາດຕະກຸນ, ເຊັ່ນ ທ່ານສຸພານຸວົງ ໄດ້ກຳເນີດໃນຕະກຸນສັກດິນາ, ແຕ່ຍ້ອນທ່ານໄດ້ຮັບການສຶກສາອົບຮົມບົ່ມສອນຈາກຜູ້ທີ່ດີ, ທ່ານຈຶ່ງສາມາດເປັນແບບຢ່າງອັນດີງາມໃຫ້ແກ່ສັງຄົມຈົນເຖິງທຸກວັນນີ້. ຈາກການອະທິບາຍ ແລະ ພິສູດຄຳເວົ້າທີ່ກ່າວມາຂ້າງເທິງນັ້ນ, ມັນສຸດທີ່ຖືກຕ້ອງ, ເພາະວ່າການສຶກສາມັນເປັນສິ່ງວັດແທກຄວາມໝາຍແຫ່ງຊີວິດ, ສູງ ຫຼື ຕ່ຳ, ຮ້າຍ ຫຼື ດີ ແມ່ນຄົນເຮົາເປັນຜູ້ກຳນົດ ແລະ ຕັດສິນເອົາເອງ. ສະນັ້ນ, ພວກເຮົາເປັນນັກຮຽນຄວນຕັ້ງໜ້າຝຶກຝົນຕົນເອງໃຫ້ກາຍເປັນຄົນດີ. ເມື່ອເປັນຄົນແນວນັ້ນ, ຄວນຍົກສູງວຽກງານການສຶກສາໃຫ້ດີ, ເອົາໃຈໃສ່ຄົ້ນຄວ້າຮ່ຳຮຽນ ເພື່ອເຮັດໃຫ້ຄົນເຮົາກາຍເປັນຄົນທີ່ມີອະນາຄົດທີ່ແຈ່ມໃສ, ກຽມພ້ອມຮັບໃຊ້ຊາດໃນວັນຂ້າງໜ້າໃຫ້ໄດ້ຮັບໝາກຜົນອັນສະຫງ່າງາມ. ຄັດຈາກປຶ້ມບົດຫັດແຕ່ງຕົວຈິງຂອງອາຈານ ສຽວສະຫວາດ ສິດທິໂສມ.